ຊ້ອນປາ ພໍດີເຫັນຈິລໍນະທຸກຄົນ. ນ້ຳມັນຖ້ວມ ນ້ຳມັນຖ້ວມ ແລ້ວມັນອອກມານີ້ ພໍໄດ້ກິນນະທຸກຄົນນະ. ໂອ້ ໄດ້ປະມານຖ້ວຍປາຍ. ສະບາຍດີທຸກຄົນ ແລ້ວກໍສະບາຍດີ FC ທີ່ກຳລັງຕິດຕາມນະ ກັບບັນຍາກາດຍາມຝົນທຸກຄົນເອີຍ ຝົນຕົກ. ມື້ນີ້ບ່າວສົມສີກໍຊິມາອັບເດດວິຖີຊາວບ້ານຢູ່ບ້ານນາກັບທຸກຄົນ. ນີ້ມື້ນີ້ຢູ່ບ້ານນາ ຝົນຕົກສອງມື້ແລ້ວທຸກຄົນເອີຍ. ມື້ນີ້ໄປເບິ່ງວ່າຊາວບ້ານເຂົາເຮັດຫຍັງຢູ່ນະ ບາງຄົນກໍໄປລ້ຽງງົວ ບາງຄົນກໍໄປຫາປາທຸກຄົນເອີຍ ເນື່ອງຈາກວ່າປາຂຶ້ນ ຝົນຕົກນະ. ບ່າວສົມສີກໍເປະໝົດທຸກຄົນເອີຍນະ. ຝົນຕົກແຮງທຸກຄົນເອີຍນະ ຊາວບ້ານບາງຄົນເຂົາເຈົ້າບໍ່ທັນໄດ້ໄປເສຍຫຍ້າໃຫ້ທຸກຄົນເອີຍ. ນີ້ ໂອ້ຍ ອັນນີ້ຄືນ້ຳຂຶ້ນນີ້ ອັນນີ້ຄືຫ້ວຍຕາຢ້ຽມເລີຍທຸກຄົນເອີຍ. ນີ້ ນ້ຳຂຶ້ນປະມານພຽງຫົວເຂົ່ານະ ລົດຈັກນີ້ອາດຈະໄປບໍ່ໄດ້ເທື່ອທຸກຄົນເອີຍນະ. ນ້ອງໆເພິ່ນຊ້ອນປາທຸກຄົນເອີຍ. ບືນບໍ່ເສຍ? ບໍ່ບືນນະ. ເນື່ອງຈາກວ່າຝົນຕົກທຸກຄົນເອີຍ ຝົນຕົກແຮງ ຊາວບ້ານເພິ່ນກໍໄປໄຮ່ໄປສວນບໍ່ໄດ້ທຸກຄົນເອີຍ. ນີ້ ອັນນີ້ຄືຢາສູບ ຊາວບ້ານເພິ່ນກຳລັງເອົາມາໃໝ່ທຸກຄົນເອີຍ. ນີ້ເຕັມຢູ່ນະ ນີ້ແມ່ນໝົດແລ້ວນີ້ ເພິ່ນເອົາມາວານນີ້ເດ້ທຸກຄົນ. ນີ້ເຕັມຢູ່ນີ້ທຸກຄົນ ປ້າ ພຸ້ນຢູ່ເທິງກໍມີນະ ນະ. ໂອ້ ຫ້ອຍຍາງຢູ່ນະ ຢູ່ເຂດນີ້ຄືວ່າສົມສີອັບເດດໃຫ້ທຸກຄົນເບິ່ງຕະຫຼອດນະທຸກຄົນ ຫຼາຍທຸກຄົນຢູ່ແຖວນີ້ນະ. ຊາວບ້ານເພິ່ນອາດຈະຢູ່ເຮືອນທຸກຄົນເດ້ນະ ເຫັນເກີບເຕັມຢູ່. ປາໂທ້ ຢາສູບ. ມີແຕ່ຢາສູບຫັ້ນແຫຼະທຸກຄົນ ເຕັມຢູ່ນະ. ນີ້ ເພິ່ນອອງໃສ່ກະພາ ຕອນນີ້ເພິ່ນອອງຢູ່ໃດ. ອັນນີ້ກະພາພໍພຽງແຕ່ເພິ່ນອອງຫາໜໍ່ໄມ້ ໂຕນີ້ ອອງໜໍ່ໄມ້ໄປໄຮ່ໄປສວນ. ໂຕທີ່ເພິ່ນອອງໃສ່ຢາສູບນີ້ ໂຕໃຫຍ່ກວ່ານີ້ກໍມີໂຕນີ້. ຫຼັງຈາກຝົນຕົກນ້ຳຂຶ້ນ ຊາວບ້ານເພິ່ນກໍໄປຫາຊ້ອນປາ ບາງຄົນກໍໄປລ້ຽງງົວລ້ຽງຄວາຍນະ. ຫັ້ນເດ ປະມານ 11 ໂມງປາຍໆ ນ້ອງໆ ຫຼືວ່າຊາວບ້ານເພິ່ນກໍເລີ່ມເອົາງົວອອກຕະເຄາະນະ ໄປລ້ຽງງົວທຸກຄົນເອີຍ. ນີ້ ໂດຍ ນ້ຳຂຶ້ນຫຼາຍເຕີບທຸກຄົນເອີຍ ງົວຂ້າມນະ. ເຂົາເຈົ້າຈະເອົາໄປລ້ຽງຕາມທາງ ຫຼືວ່າຕາມແຄມໄຮ່ແຄມນາເຂົາເຈົ້າເອງນະທຸກຄົນເອີຍ. ໂອ້ ເລິກເຕີບທຸກຄົນເອີຍ. ໂອ້ ຫ້ວຍໂຕນີ້ກໍໄຫຼລົງໄປໃສ່ຊາຍເຊບັງເຮງທຸກຄົນເອີຍນະ. ພຸ້ນແຫຼະ ລົງໄປທາງເຊໂປນພຸ້ນລະ. ຕອນນີ້ພໍພຽງແຕ່ຝົນຕົກທຳມະດາເດີທຸກຄົນເອີຍ. ຖ້າວ່າມັນຕົກແຮງກວ່ານີ້ ນີ້ ນ້ຳນີ້ມັນຂຶ້ນມາຈົນຮອດໂຮເຂົາເລີຍທຸກຄົນ ພຸ້ນ ຮອດໂຮພຸ້ນແຫຼະພຸ້ນນະ. ອັນນີ້ມັນຕົກພໍພຽງແຕ່ຄືນໜຶ່ງຊື່ໆນີ້ທຸກຄົນນະ ຄືນໜຶ່ງກໍມີໝົດມື້. ຖ້າວ່າໝົດຄືນນີ້ ເພາະນ້ຳໂຮຍໂຕນີ້ນະ ມັນຈະຂຶ້ນໄວທຸກຄົນເອີຍນະ ຂຶ້ນໄວແລ້ວກໍລົງກໍໄວອີກ. ຝົນເລີ່ມເອີ້ນ ນ້ອງໆມັນກໍເລີ່ມໄປຫາຊ້ອນປາທຸກຄົນເອີຍ. ອໍ ຊ້ອນປາເນາະ. ໃສ່ຊຸດທະຫານຂ້າງໃນມາເຊີເນຍ. ໂອ້ ຍ່າງມາບໍ່? ໂອ້ ເພິ່ນມາແຕ່ຕະໂລະທຸກຄົນເອີຍ ເພິ່ນຍ່າງມາແຕ່ຕະໂລະ. ມີແຕ່ຢາສູບ. ຫັ້ນເດ ບາງຄອບຄົວນີ້ ຂະໜາດຝົນຕົກ ເຂົາກໍມີຢູ່ເຮືອນຢູ່ຊານພຸ້ນແຫຼະນະ ໄປຫາເອົາຢາສູບ ໄປເກັບຢາສູບ ໄປເສຫຍ້າໄຮ່ນະ ນີ້ ອໍ ເຕັມກະພ້າທຸກຄົນເອີຍ. ນີ້ ມີແຕ່ຢາສູບ ແລ້ວກະໝາກແຂ້ງ ໝາກເຂືອ ເດ້ ບາງຄອບຄົວຍັງປູກມັນຕົ້ນຢູ່ເວີຍນະ ເພິ່ນຍັງປູກມັນຕົ້ນຢູ່ເດ້ນີ້ ເພິ່ນຕັດໄວ້ເພື່ອຈະປູກມັນຕົ້ນນະ. ບາງຄົນກະປູກຊາ ບາງຄົນກະໄວ້ນະ ເນື່ອງຈາກມັນລ້ານະ ບາງຄົນກະຍັງຄາເສຫຍ້າໄຮ່ ແລ້ວບໍ່ມີເວລາປູກມັນຕົ້ນ. ນີ້ ອັນນີ້ໝາກເຂືອທຸກຄົນເອີຍ ໝາກເຂືອ ນີ້ ອັນນີ້ໝາກຖົ່ວດິນ ນີ້ ອັນນີ້ພາສາບລູເອີ້ນວ່າສະຕອງກະແຕະທຸກຄົນເອີຍ ສະຕອງກະແຕະແປວ່າໝາກຖົ່ວດິນ. ອັນນີ້ຄືຢາສູບນະ ໃບຢາສູບເຂົາຈະມາຕາກ. ບ້ານນານີ້ຖືວ່າສະບາຍນະທຸກຄົນເອີຍ ມີໄຟຟ້າໃຊ້ ມີສັນຍານໂທລະສັບນະ ຖືວ່າ ໂອ້ ສະບາຍທຸກຄົນເອີຍນະ. ແຕ່ຊ່ວງແຕ່ເກົ່າ ຕອນຊ່ວງບ່າວທອງສີຍັງມາແຕ່ເກົ່ານີ້ ແຕ່ປີ 2014 15 ນີ້ 13 ຍັງບໍ່ມີວ່າແຕ່ເສັ້ນທາງນະທຸກຄົນ. ມາເຖິງປັດຈຸບັນນີ້ ໂອ້ ບອກເລີຍວ່າສະດວກສະບາຍໄປມາ. ຊາວບ້ານເພິ່ນຕັດໄວ້ທຸກຄົນເອີຍ ນີ້ ມີແຕ່ລຳມັນຕົ້ນໝົດແຫຼະນີ້. ບໍ່ໄດ້ຫຼາຍທຸກຄົນເອີຍ ເຕັມຢູ່. ໂອ້ ຕົວນັ້ນກໍແມ່ນໝົດນະ. ເດ້ ບາງຄົນກໍຫຼັງຈາກທີ່ຝົນເອີ້ນແລ້ວ ເຂົາເຈົ້າກໍເລີ່ມໄປໄຮ່ໄປສວນນະ ໄປເສຫຍ້າໄຮ່ ເຂົາບໍ່ໄດ້ຢູ່ເຮືອນນະ ສ່ວນຫຼາຍເຂົາເຈົ້າຢູ່ແຖວນີ້ທຸກຄົນເອີຍນະ. ຖ້າວ່າຝົນ ມີເວລາຝົນ ເຂົາເຈົ້າໄປໂລດທຸກຄົນເອີຍນະ ໄປເສຫຍ້າ ຫຼືວ່າຫຼົກຫຍ້າໄຮ່ຫຍ້ານານະ ປະມານນີ້ທຸກຄົນເອີຍ. ໂຄໃນໝາກອຶກິນທຸກຄົນເອີຍ ມື້ນີ້ ເນື່ອງຈາກວ່າຝົນຕົກ ຝົນຕົກນະ ຄືວ່າແຫຼະ ຮອດລະດູມັນທຸກຄົນເອີຍ. ໄປປູກມັນຕົ້ນບໍ່? ຫຼັງຈາກທີ່ຊາວບ້ານເພິ່ນ ຝົນເອີ້ນ ຊາວບ້ານເພິ່ນກໍໄປປູກມັນຕົ້ນທຸກຄົນເອີຍນະ. ເບິ່ງທຸກຄົນເນຍ ແມ່ນູນີເພິ່ນໄປຫາຊ້ອນປາ ພໍດີເຫັນຈິລໍນະທຸກຄົນ. ນ້ຳມັນຖ້ວມ ນ້ຳມັນຖ້ວມ ແລ້ວມັນອອກມານີ້ ພໍໄດ້ກິນນະທຸກຄົນນະ. ໂອ້ ໄດ້ປະມານຖ້ວຍປາຍ. ຢູ່ແຖວເຂດພູດອຍນີ້ ຫາກິນນີ້ປະມານຊົ່ວໂມງໜຶ່ງ ຊົ່ວໂມງປາຍ ພໍໄດ້ກິນທຸກຄົນເອີຍນະ. ກະຊ່ວງນີ້ກໍເປັນຊ່ວງລະດູຝົນທຸກຄົນເອີຍນະ. ນີ້ ມີແຕ່ແນວແຊບໆນີ້ ເພາະວ່າຊາວບ້ານເພິ່ນໄປຫາຫຼາຍຄົນທຸກຄົນເອີຍນະ. ໜ້າກິນມາກໆນະທຸກຄົນ. ປາດ ນີ້ ອັນນີ້ບ່າວທອງສີເຮັດ ອ່ອມ ຫຼືວ່າອົບປາໃສ່ກັບຈີ່ໂປມ ພາສາໄທເອີ້ນວ່າຈີ່ໂປມນະ ພາສາລາວເອີ້ນວ່າຈີ່ລໍ. ນີ້ທຸກຄົນເອີຍ ບ່າວທອງສີມາແຕ່ເລາະຖ່າຍວິຖີຊາວບ້ານຂອງພີ່ນ້ອງເຜົ່າບະລູນະ. ອັນນີ້ກໍຄືແມ່ລູນີເພິ່ນໄປຫາທຸກຄົນເອີຍ ໄດ້ຍິນເພິ່ນເວົ້າວ່າຫຼາຍຄົນປະມານນະ. ໂອ້ ຖືວ່າໄດ້ສ່ຳນີ້ນີ້ ຄົນໄປຮອດ 10 ຄົນ ຖືວ່າເຂົາໄດ້ຫຼາຍເຕີບເລີຍ ປະມານ 6-7 ໂລ. ໜ້າທານມາກໆ ທຸກຄົນເອີຍ. ອັນນີ້ແຫຼະອາຫານແຊບແບບອີສານບ້ານໆເຮົານີ້ແຫຼະທຸກຄົນ. ມັນມືດນະທຸກຄົນ ເນື່ອງຈາກວ່າຝົນຕົກແຕ່ເຊົ້າທຸກຄົນເອີຍ ແຕ່ເຊົ້າແຕ່ວານນີ້ສອງມື້ນະ. ບ່າວທອງສີໄປເລາະເບິ່ງ ຊຸມນີ້ກໍຊາວບ້ານບາງຄົນກໍໄປຫາຊ້ອນປານະ ບາງຄົນກໍໄປຫາລ້ຽງງົວທຸກຄົນເອີຍ. ອັນນີ້ທຸກຄົນ ຢູ່ເຂດບ້ານສົບລູທີ່ບ່າວທອງສີໄປອັບເດດນີ້ ຢາສູບນີ້ບໍ່ເຫັນທຸກຄົນເອີຍນະ. ຢູ່ບ້ານຫຼັງເກີນ ວັງໂມງນີ້ ບ້ານນາ ບອກເລີຍທຸກຄົນວ່າຫຼາຍນີ້ທຸກຄົນນະ. ປາດໂທ້ນະ ມີແຕ່ຢາສູບນີ້ ຢາໃບນະ ເຂົາເອີ້ນວ່າຢາໃບຫັ້ນແຫຼະເນາະ ຢາເພິ່ນປູກເອົາເອງ. ເບິ່ງ ບ່າວທອງສີຍໍເບິ່ງທຸກຄົນ ໂອ້ ໜັກເດ້ທຸກຄົນເອີຍ ນີ້ໄດ໋. ໂອ້ ປະມານຢູ່ 2-3 ໂລພຸ້ນໄດ໋ ເຫັນແບບນີ້ເດ້ທຸກຄົນເອີຍ ເຂົາມີກວ່ານະ. ໂອ້ ບໍ່ແມ່ເຖົ້າ ຊິຈື່ນຳເມີຍຕາ ຫືດມາໃນເມີຍເຈ ຊິຈື່ນຳ ຢູ່ເຈເພິ່ນທັງເລີຍ. ໂອ້ ເປັນກ່ອນອອກກ່ອນອາວ ຢູ່ເປັນເພິ່ນທັງ ຢູ່ເພິ່ນ ຢູ່ເພິ່ນທັງ. ອໍ ອໍ ເບີ ເປັນມາຈື່ ເປັນເຊກັບເປັນເດີງ. ອໍ ແມ່ເຖົ້າເພິ່ນເປັນນ້ຳຕານກັບ ເຂົາເອີ້ນວ່າເຊ ພາສາບລູເອີ້ນເຊ ພາສາລາວເອີ້ນວ່າຢາກັນຊີ ທຸກຄົນເອີຍ ກັນຊີນະ. ເພາະວ່າເຮົາກິນແຊ່ນ້ຳໄປເພື່ອກຳບຳລຸງຮ່າງກາຍເຮົາ. ຫຼັງຈາກທີ່ແມ່ເຖົ້າເພິ່ນມາແຕ່ເສຍໄຮ່ ແລ້ວກໍບໍ່ໄດ້ຢູ່ເຮືອນຢູ່ຊານ ທຸກຄົນເອີຍ ໄປ ບໍ່ມີເວລານະ ເວົ້າງ່າຍໆວ່າບໍ່ມີເວລາເອີດດົງ ພາສາບລູເຂົາເອີ້ນວ່ານະ. ມາແຕ່ເສຍໄຮ່ກະຖືກະພ້າຖືສ້າງໄປເກັບຢາສູບຢູ່ແຖວແຄມເຊມັງເຮງນະ. ການຢູ່ເຮືອນນີ້ຈະໜ້ອຍໜັກທຸກຄົນເອີຍ ພີ່ນ້ອງຊາວເຜົ່າບະລູນີ້ໜຶ່ງເຂົາໄປຫາ. ໄດ້ບໍ່? ຫຼັງຈາກທີ່ນ້ຳສຸໂຮຍສຸຮອງ ນ້ອງໆ ຫຼືວ່າຊາວບ້ານເພິ່ນກໍພາກັນຊ້ອນປາທຸກຄົນເອີຍ. ໂອ້ ມີຮອດກຸ້ງເນາະ ກຸ້ງ ປາຊິວ ປາຂາວນ້ອຍກໍມີ. ໄປເຊີແລ້ວນະ. ຊາວບ້ານເພິ່ນໄປຫາໂງ່ເທົ່ານະ ຄືນນີ້ໂງ່ບໍ່ໄດ້ມາເຄາະ ແລ້ວເພິ່ນໄປຫາຈອບເບິ່ງ ໄປຫາເບິ່ງໂງ່ພະນັ້ນ. ຫຼັງຈາກຝົນຕົກແຮງ ຊາວບ້ານເພິ່ນກໍໄປເຊີມີໄດ້ທຸກຄົນເອີຍນະ ຢູ່ໃນບ້ານ ແລ້ວກໍຍ່າງເລາະເບິ່ງນ້ຳຂຶ້ນທຸກຄົນເອີຍ. ບາງຄົນກໍໄປຫາຊ້ອນປາ ໄປຫາເກັບຈີ່ລໍ ເນື່ອງຈາກວ່ານ້ຳຂຶ້ນຫຼາຍ ໄປມີໄດ້ແລ້ວເນາະ ຝົນຕົກແຮງເນາະ. ເສຍໄຮ່ຫຍ້າເນາະ ໄຮ່ຢູ່ຜາເຊພະນັ້ນລະຫວາ? ໂອ້ ໃຫ້ເພິ່ນຢູ່ພາເຊ ສາຍເຊບັງເຫງທຸກຄົນເອີຍ. ກະບາງຄອບຄົວກໍໄປໄດ້ ເນື່ອງຈາກວ່າເຂົາເຈົ້າມີເຮີນະ ມີເຮີ. ບາງຄອບຄົວບໍ່ມີເຮີກໍໄປບໍ່ໄດ້ທຸກຄົນເອີຍ ນ້ຳຖ້ວມໂຫນະ. ອັນນີ້ຄືຫ້ວຍທຳມະດານີ້ທຸກຄົນເອີຍ. ສາຍເຊບັງເຫງຢູ່ພານັ້ນທຸກຄົນ. ປ້າ ທຸກຄົນເອີຍນະ ຊາວບ້ານເພິ່ນໄດ້ເຂດກະຕັນຫຼາຍອີ່ຫຼີນະ. ເບິ່ງທຸກຄົນນີ້ ຊາວບ້ານເພິ່ນອຸ້ມໂດຍ ອຸ້ມເອົາເຂົ້າໝາກ ຫຼືເຂົ້າລີບເພິ່ນອອກ ດຽວຈະສີແມ່ນບໍ່? ນີ້ເພິ່ນຈະສີນີ້ ເພາະວ່າມັນມີເຂົ້າລີບນຳກັນນະທຸກຄົນ ເຂົ້າເພິ່ນຮູດເອົານີ້ນະ. ບໍ່ແມ່ນໄດ້ເພິ່ນອຸ້ມເພິ່ນເຍີະສັກໄຮ່ ບໍ່ແມ່ນທຸກຄົນ ເພິ່ນຈະສີ ເພາະວ່າມັນມີເຂົ້າລີບຫຼາຍເດ້ທຸກຄົນນະເດ້. ເອົາຕົວນີ້ພັດເອົາກ່ອນນະ ພັດນະ ພາສາພີ່ນ້ອງບ່າວລູເອີ້ນວ່າອຸ້ມນະ. ຖ້າວ່າເຮົາມີອຸ້ມນີ້ ໂຮງສີມັນຈະພືດນະ ເພາະວ່າເຂົ້າລີບຫຼາຍ. ຄືຄົກໂຕນີ້ນະ ຫຼັງຈາກທີ່ແມ່ເຖົ້າເພິ່ນໄດ້ໂຮງສີແລ້ວ ເພິ່ນກໍປະໃຫ້ຊາວບ້ານຜູ້ເລີທີ່ມີໄດ້ໂຮງສີກໍມາຕຳນະ. ຫຼັງຈາກທີ່ໄຟດັບເພິ່ນກໍຕຳຊະນີນະ. ອັນນີ້ກໍເຮົາກໍເອົາໄວ້ແກ້ໄຂທຸກຄົນເອີຍ ເນື່ອງຈາກວ່າບາງເທື່ອໄຟດັບນີ້ເຮົາຕ້ອງໄດ້ຕຳຊະນີ.